ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີທ່ານຜູ້ຊົມທີ່ເຄົາລົບຮັກເນາະ ໝົດສູ່ໝ່ອງສູ່ບ່ອນເດີ. ສະບາຍດີປ້າລຸງຜູ້ຢູ່ໃກ້ ແລະ ຢູ່ໄກ ພົບກັບເຮົາຄືເກົ່າພີ່ນ້ອງ. ມື້ນີ້ກໍໄດ້ຍາມແລງໆ ຢູ່ໄຮ່ຢູ່ນາພີ່ນ້ອງເອີຍ. ມື້ນີ້ເຮົາຊິມາອັບເດດຮົ້ວພີ່ນ້ອງ ຮົ້ວທີ່ຊາວລາວເຮັດມາຫຼາຍມື້ຫຼາຍເວັນແລ້ວແຫຼະ ສຳເລັດເປັນທີ່ລຽບຮ້ອຍແລ້ວພີ່ນ້ອງເອີຍ. ປູ້ນ ແຕ່ພຸ້ນ ເນັ່ງມາແຕ່ພຸ້ນແຫຼະ ແຕ່ເທິງພຸ້ນ ເທິງຫົນທາງພຸ້ນພີ່ນ້ອງ ພຸ້ນເລາະຂ້າງນະພຸ້ນ ເນັ່ງມາຮອດພີ້. ຫຼາຍມື້ພໍສົມຄວນພີ່ນ້ອງເອີຍ ຊາວລາວເຮັດມາກໍໄດ້ ບໍ່ແມ່ນເປັນ 2 ທິດພຸ້ນບໍ ເພື່ອຊິແລ້ວເຮັດຜູ້ດຽວ. ບັດນີ້ໄຄແນ່ ໂລ່ງອົກໂລ່ງໃຈ ໄປໃສກໍຊິບໍ່ໄດ້ຄິດນຳຮົ້ວນຳຂັງປານໃດ ຢ້ານງົວຢ້ານຄວາຍເພິ່ນເຂົ້າໄປກິນກ້ວຍພີ່ນ້ອງ. ໂອ້ ຍາວໄກຢູ່ໃດ໋ພີ່ນ້ອງເອີຍ ມັນກໍບໍ່ງ່າຍປານໃດ ເຮັດຜູ້ດຽວກໍໄດ້. ໂອ້ ສວນກ້ວຍກໍໄດ້ ບັດນີ້ມີຮົ້ວມີຂັງແລ້ວກໍໄຄແນ່. ເຮົາກໍຊິເມືອແຫຼະພີ່ນ້ອງເອີຍ ເຮົາກໍເຮັດແລ້ວຫວ່າງໃດນີ້ ໃນອຸປະກອນຂອງເຮົາກໍໄດ້ ຊິເຂົ້າບ້ານກ່ອນ ຄ່ຳແລ້ວແຫຼະພີ່ນ້ອງ. ໂອ້ຍ ເນັ່ງລົງໄປພຸ້ນ ພາບມັນສັ່ນກໍຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີ. ເຮັດມາເນັ່ງມາແຕ່ພຸ້ນ ຍາວໄກເດ້ພີ່ນ້ອງເອີຍ ບໍ່ແມ່ນຊິນ້ອຍ. ກໍສ່ຳນີ້ແຫຼະພີ່ນ້ອງ ສົມເນສົມຄວນ ໝົດສີໄມ້ລາຍມືກໍໄດ້ເທົ່ານີ້ແຫຼະ. ເມື່ອຍພີ່ນ້ອງເອີຍ ບໍ່ໄດ້ຢູ່ບໍ່ໄດ້ເຊົາ. ໂອ້ ກ່ຽວລົງໄປທາງພຸ້ນ ທາງແຄມເຊພຸ້ນພີ່ນ້ອງເອີຍ ຍາວໄກເດ້ ບໍ່ແມ່ນມັນແຄບໆ. ອັນນີ້ກໍກໍໄຜ່ກໍຜາ ໃນນາໃນໄຮ່ຊາວລາວນີ້ແຫຼະ ຊາວລາວກໍມາຕັດເອົາແຖວນີ້ແຫຼະ ໄປເຮັດເຮົາຮົ້ວກໍໄດ້. ມື້ນີ້ກໍສຳເລັດລຽບຮ້ອຍ ທີ່ເຫຼືອກໍເລັກໆນ້ອຍໆ ໄດ້ສ້ອມໄດ້ແຊມເອົາໄປ. ໝ່ອງນີ້ກໍໄດ້ ເຮັດໄປຕາມສະພາບການ ຄວາມຫຍຸ້ງຄວາມຍາກພີ່ນ້ອງເອີຍ. ເຮັດມາແຕ່ພີ້ ເນັ່ງອ້ອມແຖວກໍໄຜ່. ນີ້ ອ້ອມພີ້ພີ່ນ້ອງເອີຍ ບໍ່ແມ່ນຊິນ້ອຍໆ ເມື່ອຍວ່າຊັ້ນ ເພື່ອຊິແລ້ວກໍບໍ່ແມ່ນທຳມະດາ. ໃນມຸມນີ້ກໍໄດ້ ເດ້ ຖ້າມັນສັ່ນກໍຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເອີຍ. ຕິດຕາມເບິ່ງຕິດຕາມຊົມນຳກັນຍາວໆເດີ. ພີ້ພີ່ນ້ອງເອີຍ ອ້ອມພີ້ ອ້ອມລົງມາທາງເຊພີ້. ຊາວລາວກໍເຮັດໄດ້ສ່ຳນີ້ແຫຼະພີ່ນ້ອງ ຕາມກຳລັງແຮງຫັ້ນແຫຼະ. ໂອ້ ທາງໃນກໍຊິເປັນຮາວຮົ້ວຊາວລາວ ມັນເຫຼືອພີ່ນ້ອງ ຕັດໝົດມື້ກ່ອນ ມັດແລ້ວແລ້ວພັດເຫຼືອ. ໂອ້ ຈາກທີ່ບໍ່ເຄີຍປີນກໍໄຜ່ກໍຜາກໍປີນຂຶ້ນໄປພີ່ນ້ອງເອີຍ. ມາເຮັດໄດ້ລະ ມັນບໍ່ມີຜູ້ເຮັດຜູ້ທຳ ຮາວຮົ້ວກໍກອງໃຫ້ເລດຢູ່ເຫຼືອ. ມາແລ້ວຈັ່ງຊິມາຫາເລາະສ້ອມແຊມອີກເທື່ອໜຶ່ງ. ນີ້ພີ່ນ້ອງເອີຍ ບໍ່ໄດ້ແມ່ນແຄບໆເດ້ ບໍ່ເຮັດກໍຈັກຊິເຮັດຈັ່ງໃດ. ຈັກໜ່ອຍໝາກມ່ວງພັດເປັນໝາກເປັນດອກ ງົວຄວາຍກໍຊິເຂົ້າໄປຈ່ອງກິນແລ້ວພີ່ນ້ອງເອີຍ. ຕອນນີ້ຊາວລາວກໍຊິເມືອແລ້ວແຫຼະ ຍັງພາພີ່ນ້ອງເລາະເບິ່ງ ກົກມະຂາມນີ້ກໍບໍ່ແມ່ນຂອງງ່າຍໆ. ເມື່ອຍຫຼາຍພີ່ນ້ອງເອີຍ ແຕ່ກໍດີອົກດີໃຈ ເຮັດແລ້ວລຽບຮ້ອຍແລ້ວກໍໄດ້ ໄປໃສມາໃສກໍຊິບໍ່ໄດ້ຄິດລະຫວາດລະແວງ. ໂອ້ ຫຼັກກໍຫຼັກນ້ອຍຫຼັກໃຫຍ່ເລີຍ ຜະສົມຜະສານກັນເຂົ້າໄປ. ເມື່ອຍແຮງເລີຍພີ່ນ້ອງເອີຍ ໄດ້ສ່ຳນີ້ກໍດີທີ່ສຸດແລ້ວແຫຼະ. ເນຍ ບໍ່ແມ່ນຂອງນ້ອຍໆ ພີ່ນ້ອງເອີຍ ຫຼຽວຄືນຫຼັງກ່ອນ. ປຸ້ນ ລິບຫຼີ ລິບຫຼີຢູ່ພຸ້ນ. ເກ່ຍມາພີ້ອີກ ບໍ່ແມ່ນວ່າສຸດເລີຍເດ້. ເມື່ອຍຫຼາຍພີ່ນ້ອງເອີຍ. ຍັງມື້ຍັງເວັນຈົນບໍ່ໄດ້ພັກໄດ້ຜ່ອນ. ຜູ້ ຜູ້ ສົ້ນເຂົ້າໄປແຈ້ຕົ້ນນະຜູ້. ພາບມັນສັ້ນກໍຂໍໂທດຂໍອະໄພນຳຫຼາຍໆເດີ. ຫຼຽວຄືນຫຼັງກໍບໍ່ແມ່ນຂອງນ້ອຍໆເດ້ພີ່ນ້ອງເອີຍ ເຮັດຢູ່ຄູ່ມື້ຄູ່ມື້ກໍຍັງບໍ່ຢາກແລ້ວ. ໂອ້ ປູ້ນ ເນັ່ງລົງຈົນສຸດພຸ້ນ ຄືສາວລາວຍ່າງເລາະມາເມື່ອກີ້ນີ້ຫັ້ນແຫຼະ. ບັດນີ້ແລ້ວເລີຍພີ່ນ້ອງເອີຍ ຮຽບຮ້ອຍໝົດເລີຍ. ດີອົກດີໃຈເລີຍ ຊິໄດ້ພັກໄດ້ຜ່ອນ ຈັກໜ້ອຍພັດດຳນາດຳໄຮ່ຕໍ່. ໂອ້ຍ ພີ່ນ້ອງທາງນີ້ກໍໄດ້ ນີ້ ເມື່ອກີ້ນີ້ສາວລາວຖ່າຍມາຮອດຫັ້ນ ແລ້ວສາວລາວກໍວົນຂຶ້ນມາເທິງພີ້. ນີ້ ໝ່ອງນີ້ສາວລາວຄືຊິບໍ່ໄດ້ເຮັດດອກ ໝ່ອງນີ້ນະ ນີ້ ໝ່ອງນີ້ນະຄືຊິບໍ່ໄດ້ເຮັດ ເພາະວ່າມັນບໍ່ມີເຄື່ອງປູກຫຍັງເລີຍ ມີແຕ່ຕົ້ນງິ້ວ. ເມື່ອຍຫຼາຍແລ້ວ ພັກຜ່ອນກ່ອນພີ່ນ້ອງ. ຜູ້ໝ່ອງນະ ເຮົາເຮັດແຕ່ແຈໂຕດາ ຜູ້ເນັ່ງລົງໄປຜູ້ ຈົນຮອບເບິດນານີ້ແຫຼະ. ເມື່ອຍຫຼາຍ ຊິເມືອແລ້ວພີ່ນ້ອງເອີຍ ບັດນີ້. ສາວລາວກໍກຳລັງຊິຍ່າງລັດຍ່າງຜ່ານປ່າຊ້າຫັ້ນແຫຼະພີ່ນ້ອງ ເພາະວ່ານາສາວລາວກໍຕິດປ່າຊ້າຫັ້ນແຫຼະພີ່ນ້ອງ. ເຂົ້າປ່າຊ້າແລ້ວເຮົາບໍ່ຖ່າຍດອກພີ່ນ້ອງເອີຍ. ນີ້ ຕອນນີ້ສາວລາວກໍຫາກະຍ່າງວິດປ່າຊ້າພີ່ນ້ອງ ແລ້ວກໍຍ່າງອອກມາເມື່ອກີ້ນີ້. ໂອ້ ທາງຈີວີຢູ່ພີ່ນ້ອງເອີຍ ຢູ່ໃນປ່າຊ້າ ສາວລາວກໍບໍ່ໄດ້ຖ່າຍ ອອກມາວິດແລ້ວຕອນນີ້. ທາງນີ້ກໍໄຮ່ນາຕາຕົມຂອງປະຊາຊົນຫັ້ນແຫຼະພີ່ນ້ອງເອີຍ ເພິ່ນເຮັດນາແຊງ. ໂອ້ ຂ້າງໝາກເຕົ້າໝາກແຕງເພິ່ນພີ່ນ້ອງເອີຍ ໂອ້ ເພິ່ນປູກ. ນັ້ນກໍຊິເປັນໜອງ ໜອງນ້ຳ ໜອງສະຂຶນຫັ້ນແຫຼະ. ນີ້ກໍຂ້າງໝາກແຕງເພິ່ນ ປູກເຄື່ອງປູກນຳ ເຮັດນາໄປນຳພີ່ນ້ອງ. ຍ່າງວິດປ່າຊ້າອອກມາເລີຍ. ເມື່ອກີ້ນີ້ບໍ່ກ້າຖ່າຍ ຢ້ານຜີຫຼອກ. ຖ່າຍໄປຖ່າຍມາຈັກໜ່ອຍເພິ່ນຊິໂຜ່ໃນໂທລະສັບລະຢ້ານ ບໍ່ກ້າຖ່າຍ. ໂຜ່ຢູ່ພີ້ພີ່ນ້ອງເອີຍ ບັດນີ້ຂຶ້ນຖະໜົນລະ. ນີ້ ອັນນີ້ກໍຊິເປັນເລີງ ນາຊຳນາແຊງຂອງປະຊາຊົນຫັ້ນແຫຼະພີ່ນ້ອງເອີຍ. ເພິ່ນຫວ່ານເອົາ ບ່ອນດຳເພິ່ນກໍດຳ ບ່ອນຫວ່ານເພິ່ນກໍຫວ່ານ. ຊິແລ້ວແລ້ວເພິ່ນ. ໂອ້ ຂຽວໆ ຫັ້ນກໍຊິເປັນ ທາງຂຽວໆ ກໍຊິເປັນເຂົ້າເປັນນ້ຳປະຊາຊົນຫັ້ນແຫຼະພີ່ນ້ອງ. ອັນນີ້ກໍຄອງນ້ຳ ເພິ່ນໂປ້ມນ້ຳຂຶ້ນມາແຕ່ເຊພຸ້ນແຫຼະ. ຄົນກໍເມືອໝົດແລ້ວ ແຕ່ທົ່ງນາກໍໄດ້. ຄ່ຳຈັກໜ່ອຍມັນພັດລົມພັດໜາວ. ເອີ ຍັງຢູ່ຫັ້ນເດ ກະດຽວວ່າເມືອໝົດແລ້ວ ເຂົາເຈົ້າຫຼົກກາອັນບັງກົກໄມ້ຢູ່ເມື່ອກີ້ນີ້. ຖ້າມັນສັ່ນກໍຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງ. ເຂົ້ານ້ຳຊຳປາເຂົາເຈົ້າ. ນີ້ກໍໂປ້ມນ້ຳພີ່ນ້ອງ ເພິ່ນກໍໄດ້ໂປ້ມນ້ຳເຊຂຶ້ນມາເດ້. ໂປ້ມນ້ຳຂຶ້ນມາແຕ່ເຊໃຫ້ປະຊາຊົນເຮັດນາເຮັດໄຮ່. ນີ້ເຊໝ່ອງທີ່ມັນເປັນວັງເລີຍ ເພິ່ນກໍໂປ້ມຂຶ້ນມາ. ເຂົາເຈົ້າກໍເຮັດນາໄດ້ເບິດເລີງອັນນີ້ພີ່ນ້ອງເອີຍ ຜູ້ຂຽວທຸ່ມຢູ່. ຕອນນີ້ສາວລາວກໍກຳລັງຊິຍ່າງເຂົ້າບ້ານພີ່ນ້ອງ ກໍມາຮອດຕີນບ້ານແລ້ວ ໃນຫົນທາງເຂົ້າບ້ານກໍໄດ້. ຮອດພີ້ແລ້ວ 6 ໝໍພີ່ນ້ອງ. ໂຮງໝໍບ້ານສະຂຶນ ເພິ່ນຕົກແຕ່ງໃໝ່ນະ. ຕອນນີ້ເຮົາກໍມາຮອດກາງບ້ານແລ້ວພີ່ນ້ອງເອີຍ. ໃກ້ຊິຮອດເຮືອນແລ້ວແຫຼະ. ບ້ານກໍງຽບເຊເວ ຄົນອອກໄຮ່ອອກນາໝົດ ເຂົາເຈົ້າໄປຫາດຳນາດຳໄຮ່. ໄດ້ຍິນແຕ່ສຽງຕີນຍ່າງສວບສວບສວບ. ໄດ້ຍິນແຕ່ສຽງຍ່າງສວບສວບສວບ. ໃກ້ຊິຮອດແລ້ວ. ຮ້ານຄ້າຮ້ານຂາຍພີ່ນ້ອງ ໝົດບ້ານກໍມາຊື້ຂອງກິນຢູ່ໃນນີ້ແຫຼະ ມີຮ້ານດຽວແຫຼະ. ແມ່ຄ້າກໍຢືນຫົວອັກຢູ່. ນີ້ມີຮ້ານດຽວແຫຼະພີ່ນ້ອງ. ໂອ້ຍ ເອົາເຂົ້າກ້ອງນຳກັບພັນຫົວອັກໆຢູ່ເນາະ. ໃກ້ຊິຮອດເຮືອນແລ້ວ. ຮອດແລ້ວພີ່ນ້ອງ. ຂ້າງພູເຮືອນສາວລາວ. ໝາກຖົ່ວເພິ່ນກໍເປັນຍ້ອຍຢູ່ຫັ້ນ ໝາກຖົ່ວກໍດົກໆ. ໝາກຖົ່ວພີ່ນ້ອງເອີຍ ງາມໆ. ຜັກຫຍ້າຂ່າຂີງ ໝາກຖົ່ວພຸ້ນ ປົງນຳກໍບໍ່ທັນພີ່ນ້ອງເອີຍ. ມາຮອດແລ້ວພີ່ນ້ອງ ເມື່ອຍແຮງນີ້ ເຮົາກໍປົງຫາບ. ທາງນີ້ລູກສາວເພິ່ນກໍໜຶ້ງເຂົ້າຖ້າຢູ່ ໜຶ້ງເຂົ້າຢູ່ຕອນນີ້. ຫັນມາທາງນີ້ ໂອ້ ໝາກຖົ່ວອີ່ແມ່ງາມຂະໜາດ. ໃສ່ສະໂລມໃຫ້ມັນພີ່ນ້ອງເອີຍ ໃຫ້ມັນຊຸ່ມ ໃຫ້ມັນໄດ້ກິນນ້ຳຕະຫຼອດ. ຜັກບົ່ວສາວລາວປູກຊ້ອນໄວ້ ຫຼັງຈາກທີ່ຫຼົກອັນເກົ່າອອກ ນັ້ນເປັນຜັກບົ່ວ ຜັກຊີ ໝາກເຂືອ ຜັກກາດຕີນໝີພີ່ນ້ອງ ຄັ້ນສົ້ມຫຼາຍເທື່ອແຫຼະ. ງາມແທ້ໆ ໝາກຖົ່ວນະ. ຄົນກໍມາຊື້ຕະຫຼອດພີ່ນ້ອງເອີຍ ໜ້ອຍດຽວນີ້ກໍໄດ້ ຈົນຊິຕຶງບໍ່ທັນແຫຼະ. ໂອ້ ມາຮອດນີ້ກໍຊິຈົບຄລິບໄວ້ສ່ຳນີ້ແຫຼະພີ່ນ້ອງ. ມັກກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ. ທີ່ສຳຄັນຢ່າລືມກົດກະດິ່ງແຈ້ງເຕືອນເດີພີ່ນ້ອງ ເພື່ອຊິບໍ່ໄດ້ພາດຄລິບໃໝ່ໆຈາກຊ່ອງຂອງເຮົາ. ສະບາຍດີ. ນີ້ ມະເຂືອເທດ.